ເອົາ ສະບາຍດີ FC ໝົດທຸກໆຄົນເນາະ. ມື້ນີ້ລາວພາໄປໂລະປ່າເນາະ ມື້ນີ້ເນາະ ພາໄປໂລະປ່າ ໄປເບິ່ງກົກໝາກໄຮນີ້ ຊາວບ້ານເຂົາວ່າຢູ່ຫັ້ນມີກົກໝາກໄຮນີ້ ຢູ່ແຖວຜາຫີນນັ້ນນະ ລອງໄປເບິ່ງ. ບາງທີມີນົກເຂົ້າກໍຈະໄດ້ກັບໄດ້ແກ້ມໄດ້ປີ້ງ ພີ່ນ້ອງເອີຍ. ເອົາ ໄປນຳກັນເລີຍ ໄປເບິ່ງນຳກັນເລີຍບັດນີ້ນະ. ຢູ່ເຂດນີ້ມັນເປັນຜາຫີນ ພີ່ນ້ອງນີ້ ຜາຫີນ ບໍ່ ຜາຫີນ ຜາຫີນໃຫຍ່ເດ້ນີ້ ອາດຈະເປັນຖ້ຳລະຢູ່ໃນ ກົກໄມ້ໃຫຍ່. ບັນຍາກາດນີ້ດີສຸດແຖວນີ້ນະ. ນີ້ ເບິ່ງ ຈະພາເລາະໄປທາງໜ້າ ພາເລາະໄປທາງໜ້າ. ບັນຍາກາດນີ້ດີສຸດແຫຼະຢູ່ນີ້ນະ. ຕອນນີ້ເຮົາກໍເດີນທາງມາຮອດຈຸດທີ່ວ່າມັນເປັນປ່າເນາະ ປ່າແກ່ນີ້ ປ່າແກ່ເປັນກົກໄມ້ໃຫຍ່ເດ້. ເບິ່ງ ເຮົາຈະເລາະລົງໄປທາງໃຕ້ເບິ່ງວ່າມັນຈະເປັນແນວໃດ. ໂອ້ ອັນນັ້ນມັນຜາຫີນພີ່ນ້ອງ ອັນນັ້ນ ບໍ່ ຜາຫີນ. ປ່າແກ່. ອັນນີ້ຈະເປັນໄມ້ ໄມ້ໃຫຍ່ເກົ່າແກ່ແຕ່ດົນພຸ້ນແຫຼະ ແຕ່ອາຍຸ 100-200 ປີພຸ້ນແຫຼະ ລວມທັບນີ້ນະ ເປັນຫ້ວຍເປັນນັ້ນ ນີ້ ຜາຫີນ. ນີ້ພີ່ນ້ອງ ດຽວນີ້ກໍມາຮອດອີກຈຸດໜຶ່ງທີ່ວ່າສວຍງາມຫຼາຍຈຸດນີ້ນະ ມັນເປັນປ່າໄມ້ໃຫຍ່. ອັນນັ້ນມັນຈະເປັນຜາຫີນເດີ ນັ້ນເດີ ເປັນຜາຫີນນີ້ ແຕ່ວ່າບໍ່ໄດ້ເຂົ້າໄປຖ່າຍໃກ້ ເພາະວ່າບໍ່ເຄີຍມາເດ້. ນີ້ຄືແມ່ນເສັ້ນທາງພວກນາຍພານມັນໄປເລາະຫາກິນແຫຼະ. ໄມ້ໃຫຍ່ສຸດນະ ສະຖານທີ່ສວຍງາມ. ມັນຈະຄ່ອນຂ້າງມືດເດີ ເພາະວ່າຢູ່ໃນປ່າ ຢູ່ປ່າດົງເລີຍ. ນີ້ເຂົາຈະເກັບເອົາຜັກອັນນີ້ ນີ້ ຜັກນີ້ບໍ່ຮູ້ວ່າພີ່ນ້ອງເອີ້ນວ່າຜັກຫຍັງ ແຕ່ວ່າລົດຊາດມັນຈະອອກຂົມໜ້ອຍໜຶ່ງເດ້. ເກັບອັນນີ້ເມືອ ເປັນສະໝຸນໄພເດ້ນີ້ ເປັນທັງສະໝຸນໄພແລ້ວກະອາຫານພ້ອມ. ຜູ້ໃດເຄີຍກິນອາດຈະຮູ້ເນາະນີ້. ມີຫຼາຍ ອັນນີ້ ດຽວມີໝົດ. ນີ້ກໍພວກເຮົາກໍຈະເດີນທາງກັບ ເດີນທາງກັບແລ້ວ ກັບຕາມເສັ້ນທາງເຂົານີ້ແຫຼະ ເສັ້ນທາງພວກນາຍພານມາຫາກິນເດ້ນີ້. ດຽວນີ້ກໍມາຮອດອີກຈຸດສະຖານທີ່ໜຶ່ງເນາະ ຖືວ່າສວຍງາມນະ. ມັນເປັນຜາຫີນນະ ເປັນຜາຫີນ ແມ່ນເປັນຮູຖ້ຳຫັ້ນແຫຼະ ເວົ້າງ່າຍໆ ເປັນຮູຖ້ຳຫັ້ນແຫຼະນະ. ຢູ່ນີ້ອາກາດກໍດີສຸດ ມີກົກໄມ້ໃຫຍ່ນັ້ນ. ອັນນີ້ເປັນຖ້ຳເດ້ນີ້ ຖ້ຳເຂົາຢູ່ໃນປະມານ 300 ແມັດ ຖ້ຳໂຕນີ້ນະ ສິ້ນສຸດຢູ່ຫັ້ນ. ເຂົ້າໄປຫຼາຍເຕີບໄດ໋ ແຕ່ວ່າມື້ນີ້ຈະບໍ່ໄດ້ເຂົ້າ ເພາະວ່າບໍ່ໄດ້ເອົາອຸປະກອນມາຄົບຖ້ວນນະ ເລີຍຖ່າຍຢູ່ນອກໃຫ້ພີ່ນ້ອງເບິ່ງ. ອັນນີ້ເປັນ ອັນນັ້ນກໍເປັນຖ້ຳຄືກັນ ແຕ່ວ່າອັນນັ້ນເປັນຖ້ຳນ້ຳເຂົ້າ ອັນນັ້ນນະ ນ້ຳມັນຈະ ນ້ຳມັນຈະອອກຢູ່ນີ້ ນ້ຳມັນອອກຢູ່ນີ້ ແລ້ວກໍອອກຢູ່ນີ້ລົງມາ ລົງມາພີ້ ລົງມາແລ້ວມາເຂົ້າຢູ່ໃນຮູໂຕນີ້ ນ້ຳ. ບັນຍາກາດດີຢູ່ນີ້. ມື້ນີ້ກະໄດ້ກິນແຈ່ວຄືເກົ່າເນາະ. ນີ້ແຫຼະພີ່ນ້ອງເອີຍ ການເຂົ້າປ່າຫາຢູ່ຫາກິນນະ ບາງມື້ກະໄດ້ກິນ ບາງມື້ກະບໍ່ໄດ້ກິນເນາະ ເພາະວ່າມັນ ສິ່ງທີ່ຢູ່ຕາມທຳມະຊາດ ບໍ່ແມ່ນເຮົາລ້ຽງເອງ. ບາງມື້ໂຊກດີກະໄດ້ປີ້ງໄດ້ຂົ້ວໄປ ບາງມື້ບໍ່ໂຊກດີກະໄດ້ກິນຈຸກກິນແຈ່ວໄປ ກະບໍ່ເປັນຫຍັງເນາະພີ່ນ້ອງ. ແມ່ນຄວາມສຸກຂອງເຮົາ ຄວາມສຸກຂອງບຸກຄົນເຮົາມັນຕ່າງກັນ. ບາງຄົນກະມີຄວາມສຸກແນວໜຶ່ງ ແນວຢູ່ແນວກິນ ກິນຫຼູຢູ່ສະບາຍເນາະ ຢູ່ຫ້ອງແອຫ້ອງນັ້ນ ແຕ່ວ່າຄວາມສຸກຂອງເຮົາກະຄືໄດ້ໄປເລາະໄປທ່ຽວປ່າ ໄປເບິ່ງຊົມທຳມະຊາດ ໄປເບິ່ງນົກເບິ່ງສັດເບິ່ງສິ່ງຢູ່ຕາມທຳມະຊາດ ກະມີຄວາມສຸກແລ້ວເນາະພີ່ນ້ອງ. ເອົາ ດຽວນີ້ກະ ຂ້າພະເຈົ້າກໍຈະໄດ້ເດີນທາງກັບບ້ານເນາະ. ຖືວ່າດຽວນີ້ກໍເວລາປະມານ 4 ໂມງປາຍນີ້ແຫຼະ 4 ໂມງປາຍນີ້ແຫຼະ ຈະເດີນທາງກັບບ້ານ. ເອົາ ຄືເກົ່າພີ່ນ້ອງ ຂອບໃຈສຳລັບການໃຫ້ຕິດຕາມຄລິບຂອງຂ້າພະເຈົ້າເນາະ. ຂອບໃຈສຳລັບທຸກຄົນ FC ທຸກຄົນທີ່ໃຫ້ກຳລັງໃຈ. ຂໍໃຫ້ທຸກຄົນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳລວຍ ລ່ຳລວຍເດີທຸກຄົນ. ເອົາ ໂຊກດີ.